ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ໂອ້ຍ ຍຸງຄືຫຼາຍແທ້ລະ ເຮືອນຄົວພີ່ນ້ອງ ອາກາດກໍຮ້ອນໆ ມື້ນີ້ ເຫື່ອເຕັມໆ ບັດຮ້ອນ. ຢູ່ເຮືອນກັບທັນວານ້ອຍ ທັນວານ້ອຍກໍຫຼັບແລ້ວຕອນນີ້ ຫຼັບແລ້ວ ຫຼັບແລ້ວ. ມາເວົ້າອັນໜຶ່ງໃຫ້ຟັງເນາະ ກໍບໍ່ໄດ້ດຣາມາອີ່ສັງດອກ ແຄ່ເວົ້າໃຫ້ຟັງ ເວົ້າໃຫ້ຄົນທີ່ເພິ່ນຖາມນະຟັງ ເພາະວ່າມັນກໍມີແບບວ່າ ຄົນທີ່ເພິ່ນບໍ່ເຄີຍຈັດວັນເກີດຈັກເທື່ອ ແລະກໍເພິ່ນບໍ່ຄ່ອຍອັນນັ້ນກັບວັນເກີດປານໃດຫັ້ນເດ ແບບວ່າ ປະມານວ່າ ຈັດເຮັດຫຍັງວັນເກີດ ວ່າຈັດເຮັດຫຍັງ ມັນເປືອງເຈົ້າຂອງ ຈັດໃຫ້ໝູ່ມາກິນເຮົາ ປະມານນີ້ນະ ປະມານນີ້ເພິ່ນວ່າ. ກໍລະນີນີ້ເນາະ ເພາະວ່າເຮົາຈັດວັນເກີດໃຫ້ລູກເຮົາໄປ ເພິ່ນກະຖາມມາແບບນີ້ ເຮົາກະຈະເວົ້າໃນແງ່ຂອງເຮົາໃຫ້ຟັງເນາະ ວ່າການຈັດວັນເກີດໃຫ້ລູກນີ້ມັນອັນນັ້ນແບບໃດ ມັນດີແບບໃດ ຈັດເພື່ອອີ່ຫຍັງ. ສິ່ງແລກທີ່ພີ່ນ້ອງເຫັນຄືຫຍັງພີ່ນ້ອງ? ສິ່ງແລກທີ່ເຮົາເຫັນ ສິ່ງໜຶ່ງເນາະ ໜຶ່ງ ເຮົາຢາກໃຫ້ຍາດພີ່ນ້ອງມາລວມກັນ ມາກິນເຂົ້ານຳກັນ ມາເວົ້າຈາກັນ ມາຄຸຍກັນ ຖືວ່າປີລະເທື່ອກໍຍັງດີ ທີ່ວ່າຍາດພີ່ນ້ອງ ນ້າບ່າວນ້າສາວ ອາວອາລຸງປ້າ ວ່າມື້ນີ້ວັນເກີດລູກຊາຍ ກະຊື້ນັ້ນຊື້ນີ້ມາໃຫ້ກິນ ແລ້ວກະມາກິນນຳກັນ ມາເວົ້າຄຸຍກັນ ເວົ້າຈາກັນ ເພາະວ່າຄູ່ມື້ນີ້ມັນແທບວ່າຊິບໍ່ໄດ້ລວມໂຕກັນ ບໍ່ຄ່ອຍເຫັນໜ້າກັນເລີຍ ແທບວ່າຢູ່ເຮືອນໃຜເຮືອນມັນ ປະມານນັ້ນ ຢູ່ເຮືອນໃຜເຮືອນມັນ ກໍເລີຍຈັດວ່ານີ້ຄືວັນທີ່ຍາດພີ່ນ້ອງມາລວມກັນ ວັນທີ່ກິນເຂົ້າສາມັກຄີບໍ ກິນຫຍັງສາມັກຄີບໍ. ອັນເລື່ອງແບບວ່າອັນນັ້ນນະ ເລື່ອງເປືອງ ປະມານວ່າຢ້ານວ່າເປືອງເງິນ ເພິ່ນປະມານນັ້ນ ເລື່ອງເງິນນະເນາະ ມັນກໍບໍ່ເປືອງປານໃດດອກ ແຕ່ວ່າຈັດໃຫ້ຍາດພີ່ນ້ອງມາລວມກັນເທົ່ານີ້ ມັນກໍເບິດບໍ່ຫຼາຍດອກ ເບິດສອງສາມພັນ ສອງສາມພັນ ມັນກໍຄຸ້ມຄ່າກັບທີ່ວ່າໄດ້ມາເວົ້າຈາກັນຄຸຍກັນ ກະເກັບເປັນຄວາມຊົງຈຳທີ່ດີເນາະ ທີ່ວ່າມີໄດ້ຈັດວັນເກີດ ໄດ້ມາລວມຕົວກັນ ກະຈັດໃຫ້ລູກ ຈັດໄວ້ເປັນຄວາມຊົງຈຳທີ່ວ່າລູກເກີດມາກະຢາກເຮັດໃຫ້ລູກ ປະມານນັ້ນນະ ປະມານນັ້ນ. ຜູ້ເພິ່ນທີ່ບໍ່ເຄີຍຈັດຈັກເທື່ອກະເພິ່ນຈະບໍ່ເຂົ້າໃຈ ກະບໍ່ເປັນຫຍັງ ກະຂອບຄຸນສຳລັບຄຳຖາມ ຂອບໃຈສຳລັບຄຳຖາມເນາະ ຂໍໃຫ້ຟັງສ່ຳນັ້ນແຫຼະ ເພາະວ່າຄູ່ມື້ນີ້ແຂ່ງຂັນກັນຫາເງິນຫາຄຳ ແຂ່ງກັນເຮັດວຽກເຮັດງານ ເທົ່າໃດກໍເນັ້ນແຕ່ວຽກແຕ່ງານຫຼາຍ ແທບວ່າຊິບໍ່ໄດ້ມາພໍ້ໜ້າກັນ ດົນໆພໍ້ກັນເທື່ອໜຶ່ງ. ບາງທີວ່າວັນເກີດ ຄືວັນເກີດລູກ ລູກສາວຜູ້ນັ້ນຜູ້ນີ້ ເພິ່ນກໍເຊີນເຮົາໄປ ກໍໄປຮ່ວມ ບັດທີເຮົາກໍເຊີນມາຮ່ວມກັນ ເວົ້າກັນຄຸຍກັນ ມີຫຍັງກິນເນາະ. ນັ້ນແຫຼະຄືຂໍ້ດີຂອງການຈັດວັນເກີດ ຄືມັນໄດ້ ມັນຫາແບບວ່າ ເອີ້ນວ່າລຽກ ເອີ້ນລວມວັນລວມຍາດເນາະ ວັນລວມຍາດ ວັນກິນແນວແຊບໆ ກໍຢາກໃຫ້ຍາດພີ່ນ້ອງໄດ້ກິນ ຢາກໃຫ້ເດັກນ້ອຍ ຫຼືວ່າລູກຫຼານທີ່ວ່າໄດ້ກິນນຳກັນ ປະມານນັ້ນ ກໍຄື ເອີ້ນວ່າຍັງຢາກສາມັກຄີກັນ ຍັງໄປມາຫາສູ່ກັນ ປະມານນີ້ນະ. ມັນກະຄຸ້ມຄ່າກັນທີ່ວ່າມັນໄດ້ລວມກັນແນວນີ້ ມັນກະຜູກໝັ້ນ ເອີ້ນວ່າຜູກແໜ້ນ ສາມັກຄີກັນ ຍາດພີ່ນ້ອງຍັງໄປມາຫາສູ່ກັນຢູ່ ປະມານນີ້. ທີ່ໃຜ ທີ່ເພິ່ນທີ່ໂຕເນາະ ທີ່ເພິ່ນທີ່ໂຕ ເພາະວ່າພໍມີໄດ້ຈັດກະຈັດ ພໍໄດ້ຊື້ແນວຢູ່ແນວກິນມາໄວ້ໃຫ້ກິນ ກິນນຳກັນ ນັ້ນແຫຼະ. ຄັນວ່າບໍ່ຢາກກັນເປືອງ ກະແຄ່ເປົ່າ ຊື້ເຄ້ກມາເປົ່າໃຫ້ລູກ ໃຫ້ລູກເປົ່າ ແລ້ວກະແລ້ວ. ແຕ່ເຮົາ ອັນນັ້ນມັນກະບໍ່ໄດ້ມີຫຍັງ ຕ່ນີ້ແຫຼະ ຢາກໃຫ້ພີ່ນ້ອງໄດ້ກິນຈາກທີ່ວ່າ ເຮົາຄົນໜຶ່ງທີ່ວ່າໃນນາມເປັນຫຼານບໍ ກໍຄືເປັນຫຼານບໍນີ້ ເປັນຫຼານ ຄືເຂົາ ບ່າວບອຍເຂົາ ໃນນາມເຮົາເປັນຫຼານໜຶ່ງ ຢາກເຊີນເພິ່ນມາກິນມາຮ່ວມນຳ ກໍເປັນກຽດຫຼາຍທີ່ວ່າ ມາຮ່ວມນຳ ກິນຫຍັງ ມີຫຍັງກິນນຳກັນ ອາດຈະບໍ່ທົ່ວເຖິງ ອາດຈະບໍ່ຫຼາຍ ແຕ່ວ່າມັນກະຕັ້ງໃຈເຮັດ ນີ້ຄືຄວາມຕັ້ງໃຈເຮັດນະ. ກໍຄືແນວຢູ່ແນວກິນນີ້ກະບໍ່ໄດ້ຫຼາຍຫຍັງດອກ ກໍມີປາເຜົາ ມີອັນ ນັ້ນແຫຼະ ປາເຜົາ ໝ້ຽງປາເຜົາເນາະ ແຕ່ວ່າເຮົາກໍບໍ່ໄດ້ໃຫ້ຍາກ ຍາມແຂກມາໃນງານກໍມີແຕ່ຖ້າກິນເລີຍ ເຮົາເຮັດໃຫ້ ຈັດໃຫ້ເຕັມທີ່ ຄືບໍ່ໃຫ້ຍາກຫຍັງເລີຍນະ ສ່ຳທີ່ເຮັດໄດ້ນະ ບໍ່ໃຫ້ຍາກຫຍັງ ກິນແລ້ວກໍ ກິນແລ້ວແລ້ວກໍກັບເນາະ ນັ້ນແຫຼະ ຕາມນັ້ນ ມັນກໍບໍ່ໄດ້ມີຫຍັງມາກມາຍດອກ ບາງຄົນທີ່ວ່າອັນນັ້ນກໍບໍ່ຈັດກໍໄດ້ ມັນກໍຊິເປັນຫຍັງ ບໍ່ໄດ້ວ່າຢ້ານເປືອງ ບໍ່ຈັດກໍໄດ້ ແຕ່ມັນຄືຄວາມຮັກແໜ້ນສາມັກຄີຂອງຍາດຕິພີ່ນ້ອງເນາະ ເອີ້ນກັນມາຫາ ໄປມາຫາສູ່ກັນ ຍັງວ່າ ຍັງແບບວ່າຮັກກັນໝັ້ນແກ່ນຢູ່ ພີ່ນ້ອງກໍໄດ້ ໄດ້ມາຮ່ວມ ກໍຢາກໃຫ້ມາຮ່ວມເນາະ ພໍເຮົາມີເຮືອນມີຫຍັງ ກໍຢາກໃຫ້ມາຮ່ວມ ມາຮ່ວມມາເບິ່ງ ນັ້ນແຫຼະ ເພາະວ່າແທບຄືປ້າກະ ຄືປ້າເຊີນເອື້ອຍເຖົ້າແມ່ເນາະ ກັບນ້ອງຕ້າ ນ້ອງກອດ ກະແທບວ່າບໍ່ໄດ້ຄ່ອຍມາຫາກັນ ກະຄືເຂົາກະບໍ່ຄ່ອຍໄດ້ສຳຜັດແບບນີ້ຫັ້ນນະ ແບບວ່າວັນເກີດວັນຫຍັງເຂົາເຈົ້າກໍບໍ່ໄດ້ຄ່ອຍອັນນັ້ນ ບໍ່ໄດ້ຄ່ອຍກິນ ບໍ່ໄດ້ຄ່ອຍກິນເຄ້ກນັ້ນນີ້ ຫັ້ນແຫຼະ ພໍມີເຮົາກໍຈັດໃຫ້ ຈັດໃຫ້ພໍນັ້ນແຫຼະ. ອັນນີ້ກໍຂອບຄຸນຄຸນຍາຍເນາະ ທີ່ວ່າຈັດວັນເກີດໃຫ້ ຝາກເງິນມາໃຫ້ ຈັດວັນເກີດໃຫ້ທັນວານ້ອຍວ່າຊັ້ນ. ແລ້ວກໍຂອບຄຸນປ້າແພນນຳ ຝາກເງິນໃຫ້ທັນວານ້ອຍ ກໍຝາກເງິນໃຫ້ເດັກນ້ອຍນຳເນາະ. ແລະ ໃຜຊິວ່າອີ່ຫຍັງກໍຕາມ ກໍຄືວັນເກີດ ກໍຄືວັນລວມຍາດ ວັນກິນເຂົ້າສາມັກຄີ ວັນເວົ້າກັນ ເວົ້າມ່ວນ ໂຮແຊວກັນ ນັ້ນແຫຼະ ທີ່ເພິ່ນທີ່ໂຕ ມັນເປັນເລື່ອງທຳມະດາ ມັນວ່າບໍ່ໄດ້ ຜູ້ໃດທີ່ບໍ່ເຄີຍຈັດກໍແມ່ນ ກໍບໍ່ເຂົ້າໃຈດອກ ທຳມະດາຂອງຍາດພີ່ນ້ອງເຮົາເນາະ. ເພິ່ນທີ່ຢູ່ໃຜຢູ່ມັນ ບາດທີ່ເພິ່ນຈັດເພິ່ນກໍເອີ້ນເຮົາໄປ ບາດທີ່ເຮົາຈັດເພິ່ນກໍເອີ້ນເຮົາມາ ນັ້ນລະ ຢາກໃຫ້ເຂົ້າໃຈເນາະ. ຜູ້ໃດທີ່ຢ້ານນັ້ນເປືອງກໍ ວັນເກີດກໍບໍ່ຈັດກໍໄດ້ ບໍ່ເປັນຫຍັງ ຜູ້ທີ່ຢ້ານ ແຕ່ວ່າມັນກໍດີ ທີ່ວ່າໃຫ້ຜູ້ທີ່ເພິ່ນເປັນຜູ້ໃຫຍ່ ອາບ່າວອາສາວ ລຸງປ້າອາວອາ ໄດ້ມາພໍ້ກັນພົບໜ້າກັນ ມັນມີແບບນີ້ນະ ວັນແບບນີ້ນະ ມັນກໍດີ ມັນກໍບໍ່ໄດ້ຈັດຄູ່ມື້ເນາະ ປີລະເທື່ອ ແມ່ນຈັດກະ ຄັນວ່ານັ້ນ ແຕ່ວ່າຢ່າງອັນນັ້ນກະເຮົາຈັດ ເຮົາໄດ້ຈັດປີແລກ ເຮົາກໍຈັດໃຫ້ຄົບ 3 ປີ ຄືວ່າປີທີ 4 ທີ 5 ເຮົາບໍ່ມີ ຫຼືວ່າເງິນເຮົາບໍ່ຫຼາຍ ບໍ່ພໍຈັດ ມັນກໍບໍ່ເປັນຫຍັງ ເພາະວ່າເຮົາຄົບ 3 ປີແລ້ວ ຕາມທຳນຽມມັນ ເຮົາໄດ້ຈັດ ເຮົາກໍຄົບ 3 ປີແລ້ວກໍໂອເຄ ປະມານນັ້ນແຫຼະ. ໃຫ້ເຂົ້າໃຈເນາະ ຄົນເຮົາມັນກະມີຫຼາຍແບບ ຫຼາຍແນວຄິດ ແຕ່ວ່າສິ່ງທີ່ເຫັນຄືຕາມນັ້ນໂລດ ຕາມນັ້ນໂລດ. ຕາມຈິງກໍຄືເວົ້າແລ້ວ ເຮົາກໍບໍ່ເຄີຍຈັດດອກ ແຕ່ເຮົາ ອັນນັ້ນກໍພໍ່ແມ່ກໍບໍ່ໄດ້ເຄີຍຈັດໃຫ້ ແຕ່ວ່າພໍມີລູກແລ້ວ ກໍເລີຍມີວັນອັນນີ້ຂຶ້ນມາ ເຮັດດ້ວຍຄວາມຕັ້ງໃຈ ຕັ້ງໃຈຢາກໃຫ້ມີແບບນີ້ ປູສາດປູເສື່ອຢູ່ໜ້າບ້ານ ກິນນັ່ງຄຸຍ ໂອ້ ຄວາມສຸກ ຄວາມສຸກທີ່ວ່າຍາດພີ່ນ້ອງມາລວມກັນ ເຫັນໜ້າເຫັນຕາ ທັກທາຍຖາມໄຖ່ ເນາະ. ນັ້ນແຫຼະ ສິ່ງທີ່ຕັ້ງໃຈ ແລະ ສິ່ງທີ່ຢາກເຫັນເນາະ ສິ່ງທີ່ຕັ້ງໃຈ ສິ່ງທີ່ຢາກເຫັນນັ້ນ ແຕ່ລະປີ ແຕ່ລະປີ ຂໍສ່ຳນັ້ນແຫຼະ ມັນກະເອີ້ນວ່າຄວາມສຸກຂອງຄົນທີ່ຈັດໃຫ້ ໃຫ້ເປັນແບບນັ້ນ. ແນວກິນບໍ່ຫຼວງບໍ່ຫຼາຍ ແຕ່ວ່າມັນກະພໍໄດ້ຢູ່ໄດ້ກິນຫັ້ນແຫຼະ ພໍໄດ້ຢູ່ໄດ້ກິນ ພໍເປັນພິທີ ມີມັດແຂນນ້ອຍນຳໃຫ້ລູກຊາຍ. ບາດນີ້ພໍມາລວມໂຕກັນ ເຮົາກະໄດ້ຖ່າຍຄລິບເກັບໄວ້ເປັນຄວາມຊົງຈຳ ເກັບໄວ້ເປັນຄວາມຊົງຈຳ ພໍລູກເຮົາໃຫຍ່ມາ ເຂົາກະອາດຈະເຫັນ ເພາະວ່າມັນກະບັນທຶກໄວ້ເບິດແລ້ວນີ້ ມັນກະຈະບໍ່ໄດ້ສູນຫາຍໄປໃສດອກ ຢູ່ຫັ້ນ. ວ່າຄົນເຮົາເນາະ ທຸກຢ່າງເຮົາກະເກັບໄວ້ເປັນຄວາມຊົງຈຳ ເກັບໄວ້ເປັນທີ່ລະລຶກ ເກັບໄວ້ເປັນພາບວິດີໂອທີ່ວ່າບໍ່ຕ້ອງມີໃຜມາເລົ່າໃຫ້ຟັງ ແຕ່ວິດີໂອມັນຈະບັນຍາຍໃຫ້ເຫັນເອງວ່າ ບໍ່ຕ້ອງເລົ່າ ບໍ່ຕ້ອງເລົ່າວ່າປີນັ້ນເປັນແນວນັ້ນ ປີນີ້ເປັນແນວນີ້ ບໍ່ຕ້ອງເລົ່າ ເພາະວ່າວິດີໂອມັນບັນທຶກໄວ້ເບິດແລ້ວ ແລະກະບັນຍາຍໄວ້ເບິດແລ້ວ. ນັ້ນແຫຼະ ຂໍ້ດີຂອງການຖ່າຍຄລິບພ້ອມເນາະ ຂໍ້ດີຂອງການຖ່າຍຄລິບ ຂໍ້ດີຂອງ ເອີ້ນວ່າຄວາມພັດທະນາຂອງເທັກຫຍັງເພິ່ນເອີ້ນ ເວົ້າບໍ່ເປັນ ເທັກໂນໂລຢີ ຖືວ່າລະບົບໃໝ່ ລະບົບຂອງພັດທະນາຂອງລະບົບຄອມພິວເຕີເນາະ ມັນກະເປັນຂໍ້ດີຫຼາຍ. ໄດ້ເກັບພາບງາມໆ ເກັບພາບອົບອຸ່ນ ບັນຍາກາດອົບອຸ່ນໆໄວ້. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ຂອບຄຸນທີ່ເຂົ້າມາຄອມເມັນ ຂອບຄຸນທີ່ຖາມຄວາມຮູ້ສຶກວ່າຈັດເພື່ອຫຍັງ ເພື່ອ ຄືເຮົາເວົ້າຫັ້ນແຫຼະ ເພື່ອລວມຕົວ ເພື່ອຄວາມສາມັກຄີຂອງຍາດຕິພີ່ນ້ອງ ເພື່ອ ເພິ່ນເອີ້ນວ່າເພື່ອຄວາມສຸກເນາະ ເພື່ອຄວາມສຸກຂອງຄົນທີ່ຈັດ ຢາກເຫັນຍາດຕິພີ່ນ້ອງມາລວມໂຕກັນ ນັ່ງກິນເຂົ້າ ເວົ້າຈາກັນ ຄຸຍກັນ ເວົ້ານົວຫົວມ່ວນ ສ່ຳນັ້ນແຫຼະ ສິ່ງທີ່ຕ້ອງການ ພີ່ນ້ອງເອີຍ.